ແມ່ນໆໆໆ ແມ່ນ ແມ່ນບໍ່ ມັນຊິໃຫ້ເງິນພວກເຈົ້າ 200,000 ຫຍັງ ມາຊ່ວຍຊີວິດມາ ນ້ອງເພິ່ນ ເອົາໄປໃຫ້ລາວເດີ ນ້ອງເພິ່ນອັນລຸກບໍ່ໄດ້ເລີຍ ລຸກບໍ່ໄດ້ ລຸກບໍ່ໄດ້ ລາວລຸກບໍ່ໄດ້ ລາວລຸກບໍ່ໄດ້ແລ້ວຫັ້ນ ຄືອ້າຍຕຽງລາວເວົ້າຫັ້ນແຫຼະ ລາວວ່າໃນການທີ່ເຮົາຊ່ອຍຄົນນີ້ ເຮົາບໍ່ຕ້ອງໃຊ້ເງິນກໍໄດ້ ແມ່ນໆ ແມ່ນ ເພິ່ນຊື່ອຸໄທເດີ ສຸກສາລາ ສຸກສາລາ ກະປື ໂດຍ ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງ ເຮົາຄິດວ່າຈັ່ງຊີ້ ຄັນລາວບໍ່ມີເງິນ ເຮົາຊິອອກໃຫ້ ແມ່ນ ເພາະວ່າເຮົາກໍອອກຕະຫຼອດຫັ້ນນະ ແມ່ນໆ ປາໂທ້ ພີ່ນ້ອງເອີຍ ບ່າວຕູນກັບບ່າວເຈັບເລາະລົງຄລິບ ຝົນຕົກເບິດມື້ ບໍ່ໄດ້ລົງຄລິບ ພໍດີແລ້ວລົງຄລິບ ວ່າຊິໄປຫານ້ອງເດີມອີກເນາະ ຊື້ຂອງກິນຂອງຢາກ ເທົ່າໃດ ຈັກໂມງລະ? ຕອນນີ້ກໍ 18 ໂມງ 48 ຊື້ແນວດິບຂອງດິບ ວ່າຊິໄປເຮັດກິນຢູ່ເຮືອນນ້ອງເດີມ ພີ່ນ້ອງເນາະ ກໍ ເອົ້າ ມາເປີດຄລິບຢູ່ສຸກສາລາ ພີ່ນ້ອງເອີຍເນາະ ກ່ອນຊິເຂົ້າເລື່ອງ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເດີ ໝົດສູ່ຄູ່ສູ່ຄົນເນາະ ຍິນດີຕ້ອນຮັບຊ່ອງອາຕູນ Channel ເນາະ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ ພີ່ນ້ອງເອີຍ ມື້ນີ້ກະບ່າວເຈັບກັບບ່າວຕູນ ກະຊິວ່າຈັ່ງໃດເນາະ ກະຊິວ່າໂຊກຮ້າຍບໍ່ ຫຼືໂຊກດີ ຫຼືວ່າແນວໃດເນາະ ບ່າວເຈັບ ໂຊກດີຂອງເຮົາ ຫຼືວ່າໂຊກຮ້າຍຂອງນ້ອງເພິ່ນ ໂຊກຮ້າຍຂອງນ້ອງ ແຕ່ມີຄວາມໂຊກດີແດ່ນະ ເພາະວ່າເຮົາໄດ້ເຈີ ແມ່ນ ກໍຄືຈັ່ງຊີ້ພີ່ນ້ອງເນາະ ກໍຄືບ່າວເຈັບກັບບ່າວຕູນເນາະ ແບບ ມາແຕ່ລົງຄລິບ ວ່າຊິເມືອເຮືອນນ້ອງເດີມ ພໍດີມາພໍ້ ເພາະວ່າເຮົາກໍຂີ່ຕາມຫຼັງແດ່ເນາະ ໜ້ອຍໜຶ່ງ ແມ່ນ ເຫັນເກີດອຸບັດຕິເຫດພີ່ນ້ອງເອີຍ ມີນ້ອງຊາຍຜູ້ໜຶ່ງ ລາວຂີ່ລົດ ພໍດີລົດໃຫຍ່ມາແຕ່ຫັ້ນ ລາວກໍຫຼີກລົດໃຫຍ່ ພໍດີເກີດອຸບັດຕິເຫດ ລົ້ມເກືອບວ່າບໍ່ຮູ້ສຶກໂຕ ພໍດີບ່າວເຈັບກັບບ່າວຕູນກໍພາມາໂຮງໝໍເລີຍ ພໍດີບໍ່ໄດ້ຖ່າຍຕອນພາມາໂຮງໝໍ ມາຖ່າຍຢູ່ໂຮງໝໍເລີຍ ມີແຕ່ວ່າເປັນຈັ່ງໃດ ອາການເປັນຈັ່ງໃດ ກໍຊິພາເຂົ້າໄປເບິ່ງພີ່ນ້ອງເອີຍ ໄປ ໂອເຄ ທັກທາຍກ້ອງແດ່ບ່າວເຈັບ ສະບາຍດີ ສະບາຍດີ ເປັນຈັ່ງໃດແດ່? ກໍອັນນີ້ກໍຂີ່ລົດນ້ອງມາ ພໍດີ ຄືວ່າເຫັນຢາງຮົ່ວຂີ່ລົດນ້ອງ ແມ່ນໆ ທຳອິດນີ້ນ້ອງເພິ່ນຂີ່ນຳເຮົາ ພໍດີບັດຂີ່ແລ້ວເຊະໃສ່ ກໍຮູ້ສຶກວ່າ ເອົ້າ ເປັນຫຍັງຄືວ່າ ອັນນັ້ນ ຄິດວ່າມັນຫັກຫັ້ນນະ ທີ່ຈິງບໍ່ແມ່ນຢາງຮົ່ວ ເພາະວ່າເຮົາກໍຕົກໃຈນະ ຕອນນັ້ນນະ ກໍເລີຍບັດຮູ້ແລ້ວ ເອົ້າ ຢາງຮົ່ວ ກໍເລີຍໃຫ້ເພິ່ນຂີ່ນຳບ່າວຕູນ ແມ່ນໆໆ ເອົ້າ ໄປ ກໍບໍ່ຮູ້ວ່າອາການ ຕອນນີ້ນີ້ແພດເພິ່ນກຳລັງອັນນັ້ນຢູ່ ຈັກໜ້ອຍຈຶ່ງອັນນັ້ນບໍ່ ຫຼືວ່າຂໍອະນຸຍາດຖ່າຍຕອນແພດເພິ່ນເຮັດແລ້ວບໍ່? ຢຸດກ່ອນ ຢຸດກ່ອນ ປຶກສາກັນກ່ອນ ປາດເນາະ ພີ່ນ້ອງເນາະ ສະບາຍດີ ເນາະ ໂດຍໆ ຊິຢູ່ ນີ້ກໍຄືນ້ອງຜູ້ນີ້ພີ່ນ້ອງເອີຍ ອາການກໍໜັກເຕີບ ແຕ່ວ່າບ່າວຕູນກໍໂທຫາທາງພີ່ນ້ອງເພິ່ນແລ້ວ ໃຫ້ພີ່ນ້ອງເພິ່ນມາເບິ່ງ ກໍຢູ່ສຸກສາລາບ້ານກະປື ບ້ານເຮົາເອງນີ້ແຫຼະ ໂດຍໆ ທາງແພດໝໍເຮົາກໍແບບວ່ອງໄວ ແມ່ນໆ ທັນໃຈ ແບບມາປຸບເຮັດປັບ ແມ່ນໆ ເອື້ອຍເພິ່ນເກັ່ງ ເອື້ອຍກັບແມ່ເພິ່ນເກັ່ງ ແມ່ນ ຄັກໆໆ ແບບບໍ່ໄດ້ລ່າຊ້າເນາະ ມາປຸບ ແມ່ນໆ ແກະຊົງປັບເຮັດເລີຍ ແກະຊົງປັບເຮັດເລີຍ ເຮັດແບບເຮັດແຜ ເຮັດແຜ ໂດຍ ເຮັດແຜ ຂໍໂທດຫຼາຍໆເດີພີ່ນ້ອງເນາະ ມາປຸບແກະຊົງປັບເຮັດເລີຍ ຮູ້ສຶກວ່າ ຊິວ່າທາງນີ້ກະວ່ອງໄວເນາະ ແມ່ນ ວ່ອງໄວ ບາງເມືອງກໍບາງທີບໍ່ທັນສ່ຳນີ້ກໍມີເດ້ ແມ່ນໆ ຮູ້ສຶກວ່າທາງນີ້ ຂໍອະນຸຍາດຖ່າຍໜ້ອຍໜຶ່ງເດີ ບໍ່ຖ່າຍຫຼາຍໆກໍໄດ້ ຕູນ ພໍແລ້ວ ເອົາມາເວົ້າ ນີ້ເນາະ ພີ່ນ້ອງເນາະ ກໍຕອນນີ້ເຮົາກໍຢູ່ໃນຫ້ອງ ເອີ້ນວ່າຫ້ອງຫຍັງເນາະ ICU ກໍບໍ່ແມ່ນ ບໍ່ແມ່ນ ອັນນີ້ແມ່ນຫ້ອງຫຍັງແມ່? ຫ້ອງກວດເຂດນອກ ຫ້ອງກວດເຂດນອກ ນະ ເອົາ ອົດເອົາ ອົດເອົານ້ອງ ດຽວຈັກໜ້ອຍພີ່ນ້ອງຂອງນ້ອງມາແລ້ວ ບໍ່ ເລື່ອງພີ່ນ້ອງນີ້ ຮອດມືໝໍແລ້ວ ແມ່ນ ກະແມ່ນ ອັນນີ້ກະແມ່ນ ຮອດມືໝໍແລ້ວກະມັນໝົດຄວາມເປັນຫ່ວງແລ້ວ ບໍ່ໃຫ້ຖ່າຍບ່ອນມີເລືອດເດ້ ເນາະ ຕອນນີ້ກະຄືຊິແລ້ວໆແລ້ວ ຖ້າທາງໝໍທາງແພດເຮົາກະເຮັດແບບຊ່ວຍເຫຼືອກັນ ພີ່ນ້ອງເອີຍ ສອງຄົນເນາະ ກຳລັງເຊັດ ຊິແມ່ນເຊັດເລືອດ ເຊັດຫຍັງ ເຊັດແຜນັ້ນແຫຼະ ພີ່ນ້ອງເນາະ ກະທາງນ້ອງເພິ່ນກະໜ້າຈະ ໂອເຄ ຊ້ຳໃນພໍສົມຄວນພີ່ນ້ອງ ເພາະວ່າຂີ່ລົດກະທາງຊື່ແດ່ ຢາກໄວແດ່ຈັກໜ້ອຍ ແມ່ນ ທີ່ຈິງວ່າລົດມັນບໍ່ຄວນອັນນັ້ນນະ ລົດໃຫຍ່ນະ ລົດພ່ວງນະ ມັນບໍ່ຄວນແຊງລົດອັນນັ້ນ ຕາມເບິ່ງແດ່ ເຮົາຍັງຕົກຮ່ອງ ເຮົາຍັງ ບ່າວຕູນກັບບ່າວເຈັບຕົກຮ່ອງເລີຍ ລົດພ່ວງເພິ່ນຂີ່ເລນກາງໂພດ ເຂົ້າມາເລນເຮົາເລີຍ. ບໍ່ ເພິ່ນ ເພາະວ່າມີລົດຈອດຢູ່ຫັ້ນຄັນໜຶ່ງ. ມີລົດຈອດວີໂກ້ນີ້. ແມ່ນບໍ່? ໂອ້ ວີໂກ້ຈອດຄັນໜຶ່ງ. ຫຼີກລົດເນາະ. ແລ້ວກໍຫຼີກ ແລ້ວຫຼີກ ທີນີ້ຊື່ນ້ອງເລີຍ ນັ້ນນະ ກໍເລີຍຕົກ. ໂດຍໆ ກໍເລີຍລົ້ມ. ເຮົາຕົກເລນ ເຮົາບໍ່ເປັນຫຍັງ ເພາະວ່າມີເບຣກແດ່. ມີຄົນໂທມາວະ? ແມ່ນໆ ພີ່ນ້ອງເພິ່ນ ຮັບເລີຍ ຮັບເລີຍ ພີ່ນ້ອງເພິ່ນໂທມາແລ້ວ. ໂດຍ ສະບາຍດີ. ໂດຍ. ອັນນີ້ມັນເປີດຕົວໂທແຈ້ງວ່າມີຄົນລົ້ມລົດບໍ່ເດ້? ແມ່ນໆ ແມ່ນ ເພິ່ນຊື່ອຸໄທເດີ. ສຸກສາລາ ສຸກສາລາ ກະປື. ໂດຍໆ. ລົດມັນອັນນີ້ນະ ມັນແຊງກີ້ນີ້ ເຮົາກໍຕົກຮ່ອງຄືກັນ ເພິ່ນລົ້ມ. ແມ່ນ ເພິ່ນໄດ້ ເຮົາບໍ່ໄດ້ລົ້ມ ແຕ່ວ່າເພິ່ນລົ້ມ. ແຕ່ວ່າເພິ່ນລົ້ມຫັ້ນນະ ລົດໃຫຍ່ຫັ້ນນະ ມັນບໍ່ສົມຊິແຊງອີ່ຫຍັງຫັ້ນນະ. ບໍ່ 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 ບໍ່ໄດ້ຕຳ ບໍ່ໄດ້ຕຳ. ກໍຮອດມືໝໍແລ້ວ ກໍໜ້າຈະດີແລ້ວ. ເຈັບ ເຈັບຢູ່ ແຕ່ວ່າກໍໂອເຄໜ້ອຍໜຶ່ງແລ້ວ ເພາະວ່າຮອດມືໝໍແລ້ວ. ຮູ້ສຶກ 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 ເວົ້າໄດ້ຢູ່. ໂດຍ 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 ກໍໄປຫາກໍໄດ້. ໂດຍ ໂດຍ ເພາະວ່າລົດລາວເມືອບໍ່ໄດ້ ລົດລາວ. ແມ່ນໆ ແຈ້ງເລີຍ ລົດລາວເມືອບໍ່ໄດ້. ລົດລາວເມືອບໍ່ໄດ້ ຢາງຮົ່ວ ຢາງຮົ່ວເບິດ. ໂດຍ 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 ໂດຍ. ໂດຍ ໂດຍ ໂດຍ. ອັນນີ້ກໍຄືທາງພີ່ນ້ອງເພິ່ນໂທມາ ເພາະວ່າເມື່ອກີ້ນີ້ບ່າວຕູນໂທຫາພີ່ນ້ອງ ເອົາໂທລະສັບບ່າວຕູນໂທໄປຫາ ເພາະວ່າທາງໂທລະສັບນ້ອງບໍ່ມີເງິນ ບໍ່ມີເງິນໂທພີ່ນ້ອງເນາະ. ກະບ່າວຕູນເອົາໂທລະສັບບ່າວຕູນໂທໄປຫາພີ່ນ້ອງເພິ່ນ ແຕ່ຕອນນີ້ພີ່ນ້ອງເພິ່ນໂທກັບ ກະທາງບ່າວເຈັບໄດ້ຮັບສາຍ ແລ້ວກໍໄດ້ແຈ້ງແລ້ວເນາະ. ເນາະ ເນາະ. ກໍຄືນີ້ເນາະ ກໍຄືເຮົາຊິເຂົ້າໄປຖ່າຍໃກ້ໆກໍບໍ່ໄດ້ພີ່ນ້ອງເອີຍ ເພາະວ່າມີເລືອດແດ່ພີ່ນ້ອງເນາະ ກໍຢ້ານມັນຊິຜິດກົດຢູທູບເພິ່ນພີ່ນ້ອງເອີຍເນາະ. ມີແຕ່ວ່າເຮົາຊິໄປຢູ່ນອກກ່ອນ. ນ້ອງມາແຕ່ໃສເມື່ອກີ້ນີ້? ມາແຕ່ຫ້ອງການ. ມາແຕ່ຫ້ອງການ. ໂອ້ ເນາະ ພໍດີຊິເມືອບ້ານບໍ່? ແມ່ນ. ຊິເມືອບ້ານ ບ້ານຢູ່ໃສ? ຢູ່ຈຸນລາ. ໂອ້ ບ້ານຈຸນລາເນາະ. ອໍ ເນາະ ເນາະ. ບ່າວວັງເນາະ. ຕອນນີ້ກໍພີ່ນ້ອງເພິ່ນມາແລ້ວເນາະ. ເນາະ ໄດ້ ໄດ້. ຢູ່ຮ້ານຫວຽດ ຢູ່ບ້ານຈະກຳແມ່ນບໍ່? ຢູ່ບ້ານກຳກອກ. ໃກ້ ໃກ້ເຮືອນເສຍເຮງເດ້. ຂ້ອຍແຊງກ່ອນ ເຂົ້າມາ ຄັນບໍ່ຫາລົງກໍຕາຍນີ້. ເຮົານີ້ກໍລົງລຸ່ມ ຄັນບອກກໍ ເຈີ ຕົກຮ່ອງຄືກັນເຮົາ. ຕົກຮ່ອງ. ມັນແຊງລົດ ລົດວີໂກ້ນີ້ເຂົາຈອດໄວ້. ມັນມີລົດມາທາງໜ້າ ມັນກະແຊງ ຂ້ອຍໄປກ່ອນ ມັນແຊງ ຂ້ອຍຫາ ຂ້ອຍເຫັນ ຂ້ອຍເຫັນນຳເລີຍ. ເນາະ ຕອນນີ້ກະທາງພີ່ນ້ອງເພິ່ນກະມາເບິ່ງ ທາງທ່ານໝໍກະຊິເຮັດການສັກຢາລະງັບ ຢາລະງັບບໍ່ເອີ້ນ ຢາແກ້ປວດ ລະງັບປວດນັ້ນແຫຼະເນາະ. ກະບໍ່ສາມາດເຂົ້າໄປຖ່າຍໃກ້ໆໄດ້ພີ່ນ້ອງເອີຍເນາະ ເພາະວ່າມັນຊິຜິດກົດເນາະພີ່ນ້ອງເນາະ. ກະໄຄແນ່ແບບຮອດມືໝໍໄວພີ່ນ້ອງເນາະ. ຮອດແລ້ວ ຢູ່ນຳກັນແລ້ວ. ຢູ່ນຳກັນ ຢູ່ນຳກັນ ມາຮອດແລ້ວ ມາຮອດແລ້ວ. ຫຼືວ່າເພິ່ນຊິລົມນຳພີ່ນ້ອງເພິ່ນບໍ່? ເຮີ້ຍ ຮະ ເປັນຈັ່ງໃດ? ເປັນຈັ່ງໃດ ມັນບາດຈັ່ງຊີ້ ຊິເປັນຈັ່ງໃດ? ກໍບາດ ບາດຢ້ານຊ້ຳໃນນີ້ແຫຼະ ເພາະວ່າລົມແຮງ. ໄດ້ ແຕ່ຊິເວົ້ານຳບໍ່? ວ່າງແລ້ວ. ອັນນີ້ກໍຄືແມ່ເພິ່ນໂທມາບໍ່? ແມ່ເພິ່ນບໍ່? ອັນນັ້ນນ້າສາວ. ໂອ້ ນ້າສາວພີ່ນ້ອງເນາະ. ຢາງຮົ່ວເລີຍ ແຕ່ວ່າລົດຢາງຮົ່ວ. ໄປ ລົດມີແຕ່ ບໍ່ ອັນນັ້ນຕິ ບໍ່ເປັນຫຍັງຕິ. ບໍ່ເວົ້າ ອັນນັ້ນໃຫ້ໝໍເພິ່ນເບິ່ງກ່ອນ. ຄົນເຂົາກໍໜີປະເຈົ້າໂລດແຫຼະ ເຂົາບໍ່ໄດ້ຢູ່ໄດ໋. ເຂົາຢ້ານວ່າ ເຂົາເວົ້າວ່າເຮົາຕ່ຳຜູ້ນັ້ນຕ່ຳຜູ້ນີ້ຕ່ຳເນາະ. ບໍ່ ດີແລ້ວເຂົາໄປຕິດຕາມຊ່ອງ ພວກລູກບໍ່ໄດ້ຄິດແບບນັ້ນ ເມື່ອກີ້ນີ້ ເຫັນແບບມີແຕ່ໃຈແບບຢາກ ແມ່ນໆ ພາມາໂຮງໝໍເລີຍ ບໍ່ໄດ້ຄິດແບບນັ້ນ. ລົດອີສັງກໍຢູ່ກາງທາງເລີຍ ລົດຢູ່ກາງທາງ ລູກລະໄປລາກເອົາລົດ ເອີ ລົດຫັ້ນ ລູກໄປລາກເອົາຢູ່ກາງທາງຫັ້ນ ລົດ. ຢາງຮົ່ວຊິເອົາເມືອໄດ້ ແມ່ນໆ ຢາງຮົ່ວ ເອົາເມືອບໍ່ໄດ້ກະ ຢາງໜ້າບໍ່ ຫຼືຢາງຫຼັງ? ທັງໜ້າ ຄັບ ມາ ຈະໄດ້ ຊິໄດ້ກັບ ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງ ເຮົາຄິດວ່າ ເຮົາຈະຄິດວ່າຈັ່ງຊີ້ ຄັນລາວບໍ່ມີເງິນ ເຮົາຊິອອກໃຫ້ ແມ່ນ ເພາະວ່າເຮົາກໍອອກຕະຫຼອດຫັ້ນນະ ແມ່ນໆ ອອກຕະຫຼອດ. ເຮົາຕັ້ງໃຈວ່າຊິຊ່ອຍນັ້ນແຫຼະ ປົກກະຕິກໍຖ່າຍຊ່ອຍເຫຼືອຢູ່ແລ້ວນະ ຕັ້ງໃຈວ່າຊ່ອຍຢູ່ແລ້ວ ບໍ່ເປັນຫຍັງ ຈ່າຍຄ່າຢາໃຫ້ນ້ອງເພິ່ນເລີຍ ຈ່າຍຄ່າຢາໃຫ້ນ້ອງເພິ່ນເລີຍ. ໂດຍ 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 ບໍ່ເປັນຫຍັງ ບໍ່ເປັນຫຍັງ ຊ່ອຍກັນ ຊ່ອຍກັນ. ໂດຍ ໂດຍ ເນາະ ກະທາງເພິ່ນກະ ມີນ້ຳໃຈ ມີນ້ຳໃຈ ແຕ່ວ່າເຮົາກໍມີນ້ຳໃຈ ແຕ່ເຮົາກໍມີນ້ຳໃຈກັບຄືກັນ ພີ່ນ້ອງເນາະ. ໂດຍ ຮູ້ສຶກແບບດີ ແມ່ນ ໄດ້ຊ່ອຍຄົນ ມີແຕ່ວ່າ ໂດຍ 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 ມີ ໂດຍ ເຮົາກໍບໍ່ໄດ້ວ່າຊິອອກເມືອພຸ້ນເລີຍ ແຕ່ວ່າພໍນັ້ນກໍຊ່ອຍມາພີ້. ໂອເຄ ໂດຍ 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 ໂອເຄ ມາ ມາ ເນາະ ເມື່ອກີ້ນີ້ກໍເພິ່ນວ່າຊິປະກອບສ່ວນເຮົາ ວ່າຊິມາສົ່ງແດ່ເນາະ 200,000 200,000 ເພິ່ນໄປໃຫ້ຫຼາຍເຕີບເລີຍເນາະ ຫຼາຍ ຫຼາຍໄດ໋. ຄັນວ່າເລື່ອງໃຊ້ນ້ຳມັນມັນກໍຫຼາຍມື້ ກໍຫຼາຍມື້ເນາະ ແຕ່ວ່າດ້ວຍຄວາມວ່າເຮົາແບບສາຍນີ້ຢູ່ແລ້ວ ແມ່ນ ເຮົາບໍ່ສາມາດເອົາໄດ້ ບໍ່ແມ່ນວ່າກົດດອກ ແມ່ນ ແຕ່ວ່າເຫັນຄົນເຈັບສຳຄັນກ່ອນ ຄົນເຈັບສຳຄັນຫຼາຍກວ່າ ເພາະວ່າຕ້ອງໃຊ້ເງິນເດ້ ປິ່ນປົວນີ້. ຄືອ້າຍຕຽງລາວເວົ້າຫັ້ນແຫຼະ ລາວວ່າໃນການທີ່ເຮົາຊ່ອຍຄົນນີ້ ເຮົາບໍ່ຕ້ອງໃຊ້ເງິນກໍໄດ້ ເພິ່ນວ່າ ຕົວຢ່າງໄປເຫັນຄົນຢາງຮົ່ວ ເຮົາສາມາດໄປສົ່ງໄດ້. ແມ່ນ ອັນນີ້ກໍຄືກັນ ນີ້ແຫຼະຄືອ້າຍຕຽງເວົ້າເລີຍນີ້. ແມ່ນໆ ກໍຄືເຮົາເຮັດຄວາມດີນີ້ ເຮົາບໍ່ໄດ້ຫວັງຫຍັງເລີຍ ເຮົາບໍ່ຕ້ອງໃຊ້ເງິນແບບນີ້ ເຮົາບໍ່ໃຊ້ເງິນກໍໄດ້. ແມ່ນໆໆ ເນາະ ໂອເຄ ຈັກໜ້ອຍຊິຂອບອົກຂອບໃຈທາງທ່ານໝໍເພິ່ນກ່ອນ. ທຳໄມ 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 ມີ ພໍບໍ່ຄ່າຢາ? ໂອເຄ ໂອເຄ ເທົ່າໃດ ເທົ່າໃດ? 5,000 ມີຢູ່ທາງນີ້ 5,000 ມີຢູ່ ດຽວທາງບ່າວເຈັບກໍຊິຊ່ອຍອອກ. ໂອເຄ 5,000 ໂດຍ ໂດຍ ເນາະ ກະບ່າວເຈັບກະຊ່ອຍ 5,000 ກີບ ພີ່ນ້ອງເອີຍ ກະຊ່ອຍໆກັນໄປເນາະ. ລ້າງເພິ່ນເດີ ຕົວນີ້ເດີ ລ້າງຕົວນີ້ເພິ່ນກິນເດີ ມື້ນີ້ກິນສອງເມັດ ຕົວນີ້ກິນກໍໄດ້ ກິນແຕ່ຕົວນີ້ເດີ ເພາະວ່າເຮົາສັກໃຫ້ແລ້ວເດີ. ເນາະ ທາງຜູ້ເຈັບກະດຽວຊິໄປຖ່າຍໃຫ້ເບິ່ງ ເພິ່ນຂີ່ລົດເມືອແລ້ວບໍ່ຫັ້ນ ແຕ່ວ່າເມື່ອກີ້ນີ້ເວົ້ານຳໝໍ ໂອ້ ໄປຂຶ້ນລົດໃຫຍ່ແລ້ວພີ່ນ້ອງເນາະ ດຽວ ຮະ ກະຊິຖ່າຍເບິ່ງວ່າເມືອແລ້ວນະ ນະ ກະເພິ່ນກະມີລົດໃຫຍ່ພີ່ນ້ອງເອີຍ ເພິ່ນເມືອແລ້ວພຸ້ນພີ່ນ້ອງເນາະ ກະເພິ່ນຂີ່ລົດໃຫຍ່ເມືອ ລົດລຸງເພິ່ນເວົ້າ ເພາະວ່າບ່າວຕູນກໍໄດ້ໂທຫາລຸງເພິ່ນ ກະລຸງເພິ່ນໄດ້ມາຮັບແລ້ວເນາະ. ເອົາ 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 ໃຫ້ຂີ່ລົດຂ້ອຍ ຂ້ອຍຂີ່ລົດໃຫຍ່. ຄົບແລ້ວ ຄົບແລ້ວ. ເອົາ ກະເປັນທີ່ຮຽບຮ້ອຍພີ່ນ້ອງເນາະ ທາງນ້ອງຜູ້ເຈັບກໍຊື່ທ້າວອຸໄທພີ່ນ້ອງເອີຍ ກະເປັນໂຊກດີ ຢູ່ບ້ານຈຸນລາ ເມືອງທ່າແຕງ ແຂວງເຊກອງ. ເອົາ ຫຍັບໄປພຸ້ນ ຜູ້ເຈັບ ໃຫ້ເຫັນໜ້າແດ່. ອ່ະ ກໍຖາມຄວາມຮູ້ສຶກບ່າວເຈັບແດ່ ທີ່ໄດ້ຊ່ວຍຄົນມື້ນີ້. ຮູ້ສຶກວ່າດີໃຈ ດີໃຈ ທີ່ໄດ້ຊ່ວຍ ແບບມັນຕື່ນຕັນໃຈ ດີໃຈຈັ່ງໃດເນາະ. ແຕ່ມີດນີ້ ຕອນຂັບລົດໄປ ຮູ້ສຶກວ່າຕື່ນເຕັ້ນແຮງ ຕອນຂັບລົດນ້ອງລາວມາ. ບັດມາຮອດນີ້ກໍບໍ່ເປັນຫຍັງ. ບໍ່ ຕອນແລກນີ້ ຄັນແບບ ຄັນເຮົາຊິຈັບໂທລະສັບແລ້ວໄປຖ່າຍເລີຍ ມັນກໍ ບໍ່ໄດ້ ຊັກຊ້າ ບໍ່ໄດ້ ມັນຊັກຊ້າ ສ່ຳຊາຊິພານ້ອງມາໂຮງໝໍໄດ້ຫັ້ນນະ. ແຕ່ວ່າຄລິບນີ້ຍອດວິວດີ ຄັນຈັບຕອນນັ້ນນະ. ແມ່ນ ເພາະວ່າເພິ່ນເຫັນແລ້ວ ເຮົາແບບ ເພິ່ນຈະເຊື່ອວ່າເຮົາເຫັນອີ່ຫຼີເນາະ. ແມ່ນ ອັນນີ້ເພິ່ນຊິວ່າ ໂອ້ຍ ເຮົາມາຖ່າຍຢູ່ໂຮງໝໍຊື່ໆ. ແມ່ນ ແຕ່ດ້ວຍຄວາມວ່າເຮົາບໍ່ຢາກ ແມ່ນ ດ້ວຍຄວາມວ່າເຮົາບໍ່ໄດ້ຖ່າຍຕອນເກີດເຫດຫັ້ນນະ ຕອນພວມເກີດເຫດໃໝ່ໆຫັ້ນນະ ບໍ່ໄດ້ຖ່າຍ. ບໍ່ ຊີວິດຄົນສຳຄັນກ່ອນ. ຢ້ານວ່າເຮົາຈັບກ້ອງປຸບ ມັນຊັກຊ້າບ່ອນນັ້ນແຫຼະ. ມັນວ່າຄັນບໍ່ເຈົ້າບໍ່ເອົາ ມັນຕາຍໄດ້ ມັນຈະໄປ ແມ່ນ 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 ແມ່ນ. ມັນບອກມັນຊິໃຫ້ເງິນ ມັນ 200,000 ຢ່າມາຊ່ວຍຊີວິດມັນ. ນ້ອງເພິ່ນ ເອົາໄປໃຫ້ລາວເດີ ນ້ອງເພິ່ນນັ້ນລຸກບໍ່ໄດ້ເລີຍ. ລຸກບໍ່ໄດ້ ລຸກບໍ່ໄດ້ ລາວລຸກບໍ່ໄດ້ ລາວລຸກບໍ່ໄດ້ແລ້ວຫັ້ນ. ບັດນີ້ພວກລູກກໍມານຳຫຼັງປຸບ ຈອດລົດປັບ ລົງໄປນັ້ນເລີຍ ໄປຕາມຫ້ອງເລີຍ ໄປຕາມຫ້ອງເລີຍເຮົາ ໄປຕາມຫ້ອງ ແຕ່ວ່າຈອດລົດ. ແມ່ນໆໆ ແມ່ນໆ ແຕ່ວ່າຄັນບໍ່ມີພວກເຈົ້າຈິງ ເອົາໃຫ້ກັນຕາຍ. ແມ່ນໆ ຕົວເອງກໍຕົກໃຈ ເຫັນເພິ່ນຂີ່ລົດ ເປັນຫຍັງຄືວ່າລົດລົ້ມ ຄືວ່າອັນນີ້ນະ ເພິ່ນຕົກໃຈ. ໂດຍໆໆໆ. ເປັນແຕ່ວ່າແມ່ເຂົ້າໄປເບິ່ງເດີໃນຄລິບນີ້. ແມ່ນ ຢ່າລືມເຂົ້າມາເບິ່ງໃນຄລິບເດີແມ່ເດີ ຢ່າລືມເຂົ້າມາເບິ່ງຄວາມດີຢູ່ໃນຄລິບເດີແມ່ເດີ ເນາະ. ທາງແມ່ເພິ່ນກະຢາກ ໂດຍໆໆໆ ກະບ່າວເຈັບກຳລັງຊອກຫາຊ່ອງຢູທູບເຮົາ ເພື່ອໃຫ້ແມ່ເພິ່ນເຂົ້າໄປເບິ່ງຄວາມດີຄວາມງາມຢູ່ໃນຊ່ອງຂອງເຮົາເນາະ. ຕິດຕາມເລີຍ ເພື່ອວ່າແຈ້ງເຕືອນໃຫ້ແມ່ເພິ່ນ ເພື່ອເວລາເຮົາລົງຄລິບ. ແມ່ນ ນີ້ ເພາະວ່າອັນນີ້ນີ້ ອັນນີ້ນີ້ເຮືອນໃຫ້ນ້ອງເພິ່ນ ແຕ່ເທົ່ານັ້ນແຫຼະ ແຕ່ວ່າຊິໄປຫານ້ອງເພິ່ນໄປຊື້ຂອງກິນ. ແມ່ນໆໆໆ ນະ. ບໍ່ໄດ້ວ່າແນວນັ້ນ ກໍວ່າ ເອົາ ໂດຍໆ ເຮັດຫຍັງ ໂດຍໆ ມີແຕ່ວ່າຂອບໃຈຫຼາຍໆ ແມ່ ແບບວ່າວ່ອງໄວທັນໃຈນະ ຊ່ອຍນ້ອງເພິ່ນນະ. ໂດຍໆ. ລືມ ສ່ຳລືມຖາມ ສ່ຳຊື່ແບບ ຊື່ສຽງຮຽງນາມແນວໃດ ເພື່ອວ່າມີ FC ເພິ່ນມາໃຊ້ບໍລິການຫຍັງກະເນາະ. ແມ່ເພິ່ນອັດທະຍາໄສດີນະ ອັດທະຍາໄສດີ ອັດທະຍາໄສດີ. ບາງ ເອີ້ນວ່າແນວໃດ ບາງແຫ່ງນີ້ເພິ່ນບໍ່ໃຫ້ຖ່າຍເດ້. ແມ່ນໆ ເພິ່ນບໍ່ໃຫ້ຖ່າຍ. ອັນນີ້ແມ່ລາວໃຫ້ຖ່າຍ ແຕ່ວ່ານຳແມ່ເພິ່ນ ແມ່ກະຕອນແລກກະບໍ່ຢາກໃຫ້ຖ່າຍຫັ້ນແຫຼະ ແຕ່ວ່າຂີ້ດື້ແດ່ ແຕ່ວ່າເພິ່ນກະບໍ່ໄດ້ຫ້າມ ແມ່ນອາຍກ້ອງບໍ່ເນາະ. ໂດຍໆ ມີແຕ່ວ່າເຮົາກະໃຫ້ນ້ຳໃຈແມ່ເພິ່ນ ຄົນລະ 50 ນະ ກັບເອື້ອຍ. ກະວ່າຢູ່ ກະຊື້ນ້ຳຊັ້ນ ຊື້ນ້ຳໃຫ້ແມ່ເພິ່ນ. ວ່າກະຊື້ນ້ຳ ເອົາເງິນໃຫ້ແມ່ຊື້ນ້ຳ ນຳບ່າວຕູນ. ເນາະ ເພື່ອ ກະເຮັດເພື່ອສັງຄົມ ເຂົາເອີ້ນນະເນາະ ເຮັດເພື່ອສັງຄົມກັນອັນນີ້ແຫຼະ ເຮັດເພື່ອສັງຄົມ ພີ່ນ້ອງເອີຍ ເນາະ. ຍັງອີກບໍ່? ຍັງອີກ ຄົນລະ 50 ຄົນລະ 50,000. ໂດຍ ບໍ່ມີໄດ້ໃບ 50 ເລີຍ. ນີ້ແຫຼະ ຊິເອົາໄປຊື້ເດັກຫົກໂຕ. ໂອ້ ຊິເອົາເດັກເງິນຢູ່ໃນເງິນເດັກນັ້ນນະ. ອ່ະ ບ່າວເຈັບຈັບກ້ອງກ່ອນ ຊິຊອກເບິ່ງມີຢູ່ບໍ່? ກົງໝໍກໍຈະມາຢູ່ ແຕ່ວ່າມັນຕັນເນາະ ກົງໝໍກໍຢູ່. ບໍ່ມີກໍໃບ ໂອເຄ ໂອເຄ ນະ ໂອເຄ. ເອົາ ຈະໃຫ້ເລີຍ ຂ້ອຍຈັບ ໃຫ້ເລີຍ. ເອົາໃຫ້. ໂອ້ຍ ໄປໆ ບ່າວຕູນ. ອັນນີ້ນ້ຳໃຈເດີ ເອື້ອຍແມ່ເດີ. ເດີ ຂອບໃຈ ເຮັດວຽກແບບ ເອີ້ນວ່າປະກອບສ່ວນ ເອີ້ນວ່າຫຍັງເນາະ? ເຮົາກໍບໍ່ຮູ້ດອກ ມີແຕ່ວ່າແມ່ເພິ່ນເຕັມທີ່ນະ. ບໍ່ກ້າກ້າວກ່າຍເລື່ອງພາກລັດດອກ. ອ້າວ ແບບວ່າເຕັມທີ່ນະ ເຮົາມາເມື່ອກີ້ນີ້ປຸບ ແບບເພິ່ນກໍແລ່ນໄປຫາປັບເລີຍນະ. ກໍແມ່ນບາງເທື່ອວ່າເຮົາໃຊ້ຄຳເວົ້າຄຳຈາບໍ່ສຸພາບແດ່ ເມື່ອກີ້ນີ້ກໍຂໍໂທດຂໍອະໄພນຳຫຼາຍໆເດີ. ບໍ່ເປັນຫຍັງ. ລູກກໍຊິກັບເມືອ. ໂດຍ ໄປ ເມືອກ່ອນ. ໂອເຄ ໂອເຄ ມີແຕ່ວ່າຈົບຄລິບຢູ່ນີ້ເລີຍຊະ. ຈົບຄລິບຢູ່ນີ້ເລີຍບໍ່? ຢືນໃຫ້ເຫັນທັງເອື້ອຍສອງຄົນເລີຍ ທັງແມ່ສອງຄົນເລີຍ. ເອື້ອຍກໍມາຫົວຫຍຸ້ງ. ອ່ະ ໂອເຄ ສຳລັບຄລິບນີ້ກໍຊິຈົບລົງແຕ່ບ່ອນນີ້ເລີຍເດີເນາະ. ຕ້ອງຂໍຂອບໃຈທາງ FC ທຸກທ່ານທີ່ຮັບຊົມຄລິບຂອງບ່າວຕູນແຕ່ຕົ້ນຈົນຈົບເນາະ. ຄລິບເມື່ອກີ້ນີ້ກໍຄືເອົານ້ອງຊາຍທີ່ພາລົດລົ້ມ ພາອອກມາ ມາໂຮງໝໍເນາະ. ເອົ້າ ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີເດີເນາະ. ໄປເຈີກັນເຮືອນນ້ອງເດີມເນາະ. ບາຍບາຍ. ໂດຍ ໂອເຄ.